ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີມີຢາດີ ຢາພື້ນເມືອງ ທີ່ວ່າແກ້ໄຂ ທີ່ວ່າຖ້າບັງເອີນມີແມງຫຍັງມາຕອດເນາະ ອັນນີ້ວິທີງ່າຍໆ ຖືກໆ ແລະ ມີຜົນ. ຂ້າພະເຈົ້າມີເທື່ອໜຶ່ງຖືກເຜິ້ງຕອດ ແລະ ເອື້ອຍໄພ້ເພິ່ນເວົ້າແນວໃດ? ເພິ່ນວ່າເອົາເຫັດຫອມ ພໍ່ແມ່ພີ່ນ້ອງ ເຫັນບໍ່? ອັນນີ້ເຫັດຫອມ ຢູ່ຮ້ານຈີນ ບ່ອນໃດ ຕະຫຼາດຈີນ ຕະຫຼາດຫວຽດ ອັນຫຍັງເຂົາກໍໄດ້ຂາຍ ເຫັນບໍ່ພໍ່ແມ່? ເຫັດຫອມ ແລ້ວປະສົມນຳນ້ຳສົ້ມ ລຸ້ນໃດກໍໄດ້ ຂໍພຽງແຕ່ວ່າເປັນນ້ຳສົ້ມວິນິເກີ ພໍ່ແມ່ພີ່ນ້ອງ ທັນທີເລີຍ. ແປວ່າເອົາອັນນັ້ນນະ ເຫັດຫອມເນາະ ນ້ຳສົ້ມເນາະ ໃສ່ໃນກະປຸອັນຫຍັງກໍໄດ້ ພໍ່ແມ່ພີ່ນ້ອງ ແລ້ວຖ້າ 5 ນາທີ ແລ້ວເອົາສຳລີຈຸ້ມຢາໂຕນີ້ລະ ພໍ່ແມ່ພີ່ນ້ອງ ແລ້ວກະທາ ແລ້ວກະເຊັດ. ຕອນນັ້ນຂ້າພະເຈົ້າຖືກເຜິ້ງຕອດນະ ປາໂຕ ຂ້າພະເຈົ້າແພ້ແທ້ ພໍ່ແມ່ພີ່ນ້ອງ ໄຂ່ທັງແດງ ທັງໄຂ່ທັງຄັນ ໂອ້ຍ ທໍລະມານ. ຟ້າວໃຊ້ວິທີເອື້ອຍໄພ້ເພິ່ນສອນ 5 ນາທີ ໃຫ້ມັນແຊ່ 5 ນາທີປຸບ ແລ້ວກໍເອົາມາເຊັດຖູ ປຸບປັບ ເຊົາເລີຍ ແບບລົງມາເລີຍ ພໍ່ແມ່ພີ່ນ້ອງ. ເພາະຈັ່ງຊັ້ນ ຂ້າພະເຈົ້າເຫັນບໍ່? ຂ້າພະເຈົ້າແຊ່ມ້ຽນ ພໍ່ແມ່ພີ່ນ້ອງ ແຊ່ມ້ຽນ ແລະ ຕິດລົດຕະຫຼອດ ຫຼືວ່າຢູ່ບ້ານກະປຸໜຶ່ງ ຕິດລົດກະປຸໜຶ່ງ. ເພາະວ່າຫຍັງ? ເຮົາບໍ່ຮູ້ວ່າຍາມໃດທີ່ວ່າຖືກຕອດເນາະ ເຜິ້ງ ຫຼືວ່າແມງແຕນ ແມງແດງຫຍັງກະຢ່າ ພໍ່ແມ່ພີ່ນ້ອງ. ເພາະຈັ່ງຊັ້ນ ສະໝຸນຈີນເຂົາເອີ້ນຫັ້ນນະ ເພາະວ່າຄົນຈີນເຂົາໃຊ້ວິທີນີ້ເດ້ ພໍ່ແມ່ພີ່ນ້ອງ. ເພາະຈັ່ງຊັ້ນ ເຊື່ອຂ້າພະເຈົ້າ ດີກວ່າຢາອັນຫຍັງເກາະ ດີກວ່ານ້ຳມັນແນວອື່ນ ທີ່ວ່າເອົາມາທາ. ອັນນີ້ໄດ້ຜົນແທ້ໆ ເຫັນກັບຕາ ລອງກັບຕົນເອງ ພໍ່ແມ່ພີ່ນ້ອງ. ບາງຄົນເອົາບໍລິບຸນບານເນາະ ແຕ່ວ່າບໍ່ໄດ້ຜົນໂຕນັ້ນ. ອັນນັ້ນສ່ວນຫຼາຍແມ່ນແກ້ຍຸງແກ້ຫຍັງເນາະ ແຕ່ວ່າອັນນີ້ແກ້ໝົດທຸກຢ່າງ ພໍ່ແມ່ພີ່ນ້ອງ. ລອງເບິ່ງ ເຊື່ອຂ້າພະເຈົ້ານີ້ ຖ້າຢາກແຊ່ເນາະ ແຊ່ເອົາສອງສາມໜ່ວຍ ເອົາສອງສາມກ້ອນນະ ໃສ່ໃນນີ້ ແລ້ວກໍຖອກນ້ຳມັນ ຖອກນ້ຳສົ້ມນີ້ ປະມານເຄິ່ງໜຶ່ງເນາະ ແລ້ວກໍປິດຝາແໜ້ນໆເນາະ ແລ້ວກໍມ້ຽນໃນລົດກະປຸໜຶ່ງ ມ້ຽນໃນບ້ານກະປຸໜຶ່ງ ຕອນຢາກໃຊ້ກໍທັນທີໃຊ້ໄດ້ເລີຍ ພໍ່ແມ່ພີ່ນ້ອງ. ໂອເຄ ຂໍກະລຸນາແບ່ງປັນສະໝຸນຈີນໂຕນີ້ນະ ໃຫ້ຄົນອື່ນຮຽນຮູ້. ໂອເຄ ພໍ່ແມ່ພີ່ນ້ອງ ຖ້າມີຄຳຖາມກໍຍິນດີໂທມາ 479-207-0508 ຊິແນະນຳ ຫຼືວ່າຊິສອນວິທີເຮັດແນວໃດງ່າຍໆດອກ ພໍ່ແມ່ພີ່ນ້ອງ. ໂອເຄ ຂອບໃຈ ແລ້ວພົບກັນໂອກາດໜ້າເດີ. ບາຍບາຍ.